ປ້າ ພີ່ນ້ອງມາກ່ຽວເຂົ້ານ້ຳຖ້ວມຊ່ອຍກັນນີ້ ມາ ສະບາຍດີ ສະບາຍດີ. ເບິ່ງນັ້ນ ມາຫາເຮົາຊ່ອຍກັນເນາະ. ມາກ່ຽວເຂົ້ານ້ຳຖ້ວມພີ່ນ້ອງ ເບິ່ງແດ່ນີ້ນະ ເປັນຕາມ່ວນຄືພີ່ສັງນີ້. ໂອ້ຍ ເບິ່ງດູ ຫາປືດຫາຢູ່ນີ້ ນ້ຳກໍຍັງ ມັນຊິອອກລູກອີກແລ້ວ ລູກມັນນະ ແມ່ມັນນະ. ແມ່ມັນຊິອອກລູກອີກແລ້ວນີ້ນະ. ມາກ່ຽວເຂົ້ານ້ຳຖ້ວມນຳກັນເດີພີ່ນ້ອງເດີ ເປັນຕາມ່ວນຄືພີ່ສັງນີ້ ຜູ້ທາງນັ້ນກໍຍັງມີນ້ຳຢູ່ພຸ້ນ. ໂອ້ຍ ມ່ວນເດ້ ມາຫາເຮົາຊ່ອຍກັນ ນີ້ນະ ນີ້ນະ ເບິ່ງແດ່ພີ່ນ້ອງ ເປັນຕາອອນຊອນເພິ່ນແດ່ດູ ນີ້ນະ. ຊີວິດຊາວນາແບບຊີ້ແຫຼະພີ່ນ້ອງ ເບິ່ງແດ່ນີ້ ມາ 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 ຜູ້ໃດບໍ່ມ່ວນ ຜູ້ໃດອອນຊອນແລ້ວຮີບມາແນວນີ້ຫາ. ເບິ່ງແດ່ ມາຫາເລັບເອົາເຂົ້າອັນນ້ຳຖ້ວມນີ້ ເບິ່ງແດ່ນີ້ ນ້ຳມັນຍັງບົກບໍ່ທັນໝົດຊ້ຳ. ມັນຊິກັບຄືນອອກລູກອີກແລ້ວນີ້. ມາເດີ ມາເດີ ຊ່ອຍກັນເດີ ຜູ້ໃດຮູ້ເດີ ຕາມມາຊ່ອຍແດ່ ມາຫາເຮົາຊ່ອຍກັນນີ້ນະ. ປ້າ ບັກຂະໜວດຂະໜາດເດີພີ່ນ້ອງເອີຍ ເພິ່ນ ຍ່າງນ້ຳຕ້ອມແຕ້ມຕ້ອມແຕ້ມຫາກ່ຽວ. ຈັກໜ້ອຍບັດຝົນຕົກມາໃສ່ຢູ່ ປ້າ ແຮງຊິມ່ວນຄັກບາດນີ້. ບໍ່ຕ້ອງແບບ ມັນບໍ່ຕ້ອງບັນຍາຍເລີຍ ຄັນຝົນຕົກໃສ່ອີກບາດນີ້ຫາ. ຝົນຕົກຮຳໃນພໍນີ້ກໍຄັກອີກເນາະ. ແມ່ນ ຊີວິດຊາວນາບໍ່ໄດ້ທຳມະດາເດີ ເພິ່ນຊິໄດ້ກິນເຂົ້ານີ້. ມີອຸປະສັກຫຼາຍເດີພີ່ນ້ອງເດີ ຫຍຸ້ງຍາກຫຼາຍ. ຄັນສະພາບດິນຟ້າອາກາດບໍ່ອຳນວຍແລ້ວເປັນແບບຊີ້ໄດ໋ນີ້. ເອົາມາລອງເບິ່ງເດີ ມາລອງກ່ຽວເຂົ້າອັນນ້ຳຖ້ວມເບິ່ງເດີພີ່ນ້ອງເດີ. ນີ້ ບ່ອນຂຽວແລ້ວກໍມີ ບ່ອນສຸກງ່ອຍແລ້ວກໍມີ ບ່ອນອອກງອກແລ້ວກໍມີ. ມີສາມລະດູພ້ອມກັນເລີຍນີ້ນະ ມີສາມລະບົບເລີຍ. ຜູ້ສຸກກໍສຸກໄປ ຜູ້ອອກງອກກໍອອກໄປ ຜູ້ກຳລັງຂຶ້ນກໍມີ ຜູ້ກຳລັງຖອກກຳລັງມານກໍມີ. ໂອ້ຍ ເວົ້າມາແລ້ວກໍໂສກແໝ. ອ້າວ ສູ້ຊ່ອຍກັນເດີ.